ສຳລັບດຽວນີ້ຕູ້ບັງກະຊິມາແນະນຳວິທີການກວດເບິ່ງວ່າ WhatsApp ຂອງເຮົາກຳລັງເຊື່ອມເຂົ້າກັບອັນໂທລະສັບເຄື່ອງໃດ ແລ້ວກະມັນເຊື່ອມເຂົ້າກັບອັນ WhatsApp Web ຫຼືວ່າ Windows ຫຼືວ່າ MacBook ອັນໃດກະແລ້ວແຕ່ເນາະ ເຮົາຈະເບິ່ງເຫັນວ່າມັນກຳລັງເຊື່ອມຕໍ່ເຂົ້າກັບລະບົບອັນໃດຫັ້ນນະ ເພື່ອຄວາມປອດໄພ. ເຮົາຕ້ອງເຂົ້າໄປຢູ່ທີ່ WhatsApp ກ່ອນ ແລ້ວກະມາທີ່ຂີດສາມຂີດໄຂ່ປາຢູ່ດ້ານເທິງນີ້ ແລ້ວກະເບິ່ງອຸປະກອນເຊື່ອມໂຍງ ອຸປະກອນເຊື່ອມໂຍງ ແລ້ວດ້ານລຸ່ມໂຕນີ້ເນາະ ດ້ານລຸ່ມໂຕທີ່ວ່າອັນ Google Chrome Windows ໂຕນີ້ນະ ມີເຄື່ອງໜຶ່ງເຮົາໃຊ້ງານລ່າສຸດວັນທີ 20 ເມສາຍົນ ຕອນ 10 ໂມງກາງຄືນນັ້ນ ແລ້ວກະຄື 22 ໂມງ 54 ນາທີນີ້ນະ ໃຫ້ເຮົາລົບອອກເນາະ. ບາງຄົນຖ້າຫາກວ່າມັນມີອັນການເຂົ້າໄປແລ້ວກະລືມອອກຈາກລະບົບ ຍົກຕົວຢ່າງວ່າເຮົາໄປສະແກນເຂົ້າ WhatsApp Web ອັນເຊິ່ງຈະເປັນ Windows ຫຼືວ່າ MacBook ຫຼືວ່າອັນໂທລະສັບຄົນອື່ນໆຫັ້ນນະ ສາມເຄື່ອງມັນກະຈະມີອັນໂຕອັນ Chrome ໂຕນີ້ສາມອັນຫັ້ນນະ. ຖ້າວ່າເປັນ MacBook ມັນກະຈະເຫັນອັນຫຼາຍອັນຢູ່ ສອງ ສາມ ສີ່ອັນໄປ ໃຫ້ເຮົາລົບອອກໃຫ້ມັນໝົດເນາະ ເພາະວ່າຄືຕອນນີ້ຕູ້ບັງກະເຄີຍເຂົ້າ Windows ແຕ່ວ່າເປັນ Windows ອັນຂອງຕູ້ບັງເອງເນາະ ບໍ່ໄດ້ແມ່ນຂອງຜູ້ໃດດອກໂຕນີ້ນະ. ຖ້າຫາກວ່າເປັນເຄື່ອງທີ່ວ່າເຮົາບໍ່ຮູ້ຈັກຫັ້ນນະ ເຮົາກະຈະຖືກອັນຄົນອື່ນເບິ່ງອັນ WhatsApp ຂອງເຮົາ. ເຮົາກະຕ້ອງລົບອອກ ຄລິກເຂົ້າໄປເລີຍ ຄລິກເຂົ້າໄປບ່ອນ Chrome ນີ້ເລີຍ ແລ້ວກໍອອກຈາກລະບົບ ອອກຈາກລະບົບເລີຍ ອອກຈາກລະບົບ ແບບນີ້ເນາະ. ຖ້າຫາກວ່າເປັນແບບນີ້ກະຖືວ່າເຮົາປອດໄພດີເລີຍ ບໍ່ມີຜູ້ໃດອັນສາມາດເຂົ້າ WhatsApp ຂອງເຮົາໄດ້ນະ. ສຳລັບຄລິບນີ້ກະເປັນຄລິບທີ່ວ່າຕູ້ບັງມາແນະນຳວິທີການອອກຈາກລະບົບ WhatsApp ຂອງເຮົາ ເພື່ອວ່າເຮົາໄດ້ໃຊ້ຜູ້ດຽວ ຈະບໍ່ໃຫ້ຜູ້ອື່ນອັນເຂົ້າໄປນຳ ເພາະວ່າມີຫຼາຍຄົນນະ ເຂົ້າໄປອັນເອົາເອກະສານຢູ່ນຳອັນຜູ້ອື່ນ ເອົາເອກະສານນຳຜູ້ອື່ນ ແລ້ວກະບັດນີ້ອັນລືມອອກຈາກລະບົບ ແລ້ວກະຈະມີຄົນເຂົ້າໄປໃນລະບົບຂອງເຮົາໄດ້. ກະຈະມີແຕ່ສ່ຳນີ້ເນາະ.